ສະບາຍດີທຸກຄົນ, ມື້ນີ້ເຮົາຈະມາຕົ້ມໝີ່ໂດຍທີ່ບໍ່ໃຊ້ນ້ຳດື່ມທຳມະດາ. ເຮົາຈະໃຊ້ນ້ຳສີ່ຊະນິດໃນການຕົ້ມ. ໜຶ່ງຄືນົມ, ສອງຄືຊາຂຽວ, ສາມຄືນ້ຳວິຕາມິນ ແລະ ສີ່ຄືນ້ຳກິ່ນເລມອນ. ທຸກຄົນສົງໄສບໍ່ວ່າ ຖ້າເຮົາໃຊ້ນ້ຳສີ່ຢ່າງນີ້ໃນການຕົ້ມ ກິ່ນ ແລະກະລົດຊາດຂອງມັນຊິເປັນຈັ່ງໃດ? ມັນຊິລອດຫຼືບໍ່ລອດ? ໂດຍເຮົາຈະຕົ້ມໝີ່ ແລະກະໃສ່ເຄື່ອງປຸງພ້ອມ. ໄປເບິ່ງນຳກັນເລີຍ. 2000 years later. ແລ້ວກັບການຕົ້ມໝີ່ໂດຍທີ່ບໍ່ໃຊ້ນ້ຳດື່ມທຳມະດາ, ມື້ນີ້ເຮົາຈະມາຊິມວ່ານ້ຳວິຕາມິນສາມາດໃຊ້ແທນນ້ຳລ້າໄດ້ບໍ່? ຄືທຸກຄົນ ແບບວ່າມັນບໍ່ໄດ້ກິ່ນຂອງນ້ຳວິຕາມິນເລີຍ, ມັນໜ້າຈະເຈືອຈາງໄປຕັ້ງແຕ່ຕອນທີ່ເຮົາຕົ້ມ, ມັນໜ້າຈະລະເຫີຍໄປແລ້ວ. ມັນກະຄືກັບນ້ຳດື່ມປົກກະຕິທຳມະດາ ແບບເກືອບ 100% ເລີຍແຫຼະ. ເຮົາສາມາດໃຊ້ນ້ຳວິຕາມິນໃນການຕົ້ມໝີ່ໄດ້ ຖ້າເຮົາບໍ່ມີນ້ຳລ້າ. ຖືວ່າຜ່ານ. ນ້ຳດື່ມຮອບທີສອງເຮົາ ເຮົາຈະໃຊ້ນ້ຳດື່ມກິ່ນໝາກນາວ. ມາເບິ່ງກັນເລີຍວ່າກິ່ນ ແລະ ລົດຊາດມັນຈະໂອເຄບໍ່? ກິ່ນອັນນີ້ກະຫາຍ. ຂໍຊິມເສັ້ນຈັກໜ້ອຍໜຶ່ງ. ເອີຍ ໂຕນີ້ແປກ ແບບວ່າກິ່ນຂອງໝາກນາວນີ້ມັນຈະຫາຍໄປເລີຍ ແຕ່ມັນຍັງມີຄວາມຫວານ ເພາະວ່ານ້ຳນີ້ມັນມີສານແທນຄວາມຫວານ ສານແທນນ້ຳຕານ ມັນຈະໃຫ້ຄວາມຫວານເພີ່ມຂຶ້ນ ແຕ່ມັນບໍ່ແມ່ນຫວານໄປແຫຼມໆ ມັນຈະເປັນຫວານແບບກົມໆ ແບບນັ້ນນະ ທຸກຄົນຄິດອອກບໍ່? ມັນຈະມີຄວາມຫວານ ແລ້ວກະອົມສົ້ມໆ ອົມປ່ຽວໜ້ອຍໜຶ່ງ ມັນກະພໍກິນໄດ້ເດ້ ແຕ່ມັນກະບໍ່ໄດ້ແຊບ ກະຖືວ່າພໍກິນໄດ້ ແຕ່ຄັນໃຫ້ເລືອກກະບໍ່ກິນ. ມາທີ່ນ້ຳດື່ມທີສາມ ເຮົາຈະໃຊ້ນ້ຳຊາຂຽວໃນການຕົ້ມ. ກິ່ນບໍ່ແຮງ ກິ່ນອ່ອນໆ. ເຮີ້ຍ ມັນລ່ຽນ ມັນແປກໆ ແບບມັນຫວານ ຊາຂຽວມັນຫວານຢູ່ແລ້ວເນາະ ແລ້ວແບບເຮົາມາໃສ່ນີ້ນະ ຄວາມຫວານເຮັດໃຫ້ມັນປວດຮາກ ມັນຢູ່ໃນລະດັບທີ່ບໍ່ຄວນເຮັດຕາມຫັ້ນແຫຼະເນາະ. ບໍ່ແຊບ ເວົ້າງ່າຍໆຄືບໍ່ແຊບ ເທົ່ານີ້ແຫຼະ. ເມນູສຸດທ້າຍຂອງເຮົາ ຕົ້ມໝີ່ໂດຍໃຊ້ນົມຈືດ. ໂຕນີ້ບອກບໍ່ຄ່ອຍຖືກ ມັນແບບວ່າເກືອບຈະດີ ແຕ່ບໍ່ດີຫັ້ນນະ ເຂົ້າໃຈບໍ່? ແບບມັນຈະຄ້າຍໆໄປພວກ ຄືພວກຄາໂບນາຣາ ພວກຄຣີມ ພວກອີ່ຫຍັງ ແຕ່ມັນບໍ່ເຖິງຈຸດນັ້ນ. ມັນຄ້າຍ ແຕ່ມັນບໍ່ຮອດຈັກເທື່ອ. ກິ່ນມັນແປກໆ ລົດຊາດມັນກະແປກໆ ມັນກະເປັນນົມທີ່ປຸງ ຄືພໍກິນໄດ້ໃດ໋ ພໍກິນໄດ້. ແລະແລ້ວການຣີວິວຂອງເຮົາກະຈົບລົງແລ້ວທຸກຄົນ. ໂດຍສ່ວນໂຕ ແຕ່ກີ້ຄິດວ່ານ້ຳດື່ມວິຕາມິນມັນໜ້າຈະໂອເຄສຸດລະ ເພາະວ່າມັນບໍ່ມີສີ ບໍ່ມີກິ່ນເນາະ ແບບມັນໃຫ້ຄວາມຮູ້ສຶກຄືນ້ຳດື່ມທຳມະດາ. ຖ້າໃຜມີນ້ຳມັນຢູ່ແລ້ວ ແລະຢາກໄປລອງໃຊ້ແທນນ້ຳລ້າ ຄັນບໍ່ມີນ້ຳລ້າໃຊ້ໄດ້ບໍ່? ໃຊ້ໄດ້ເລີຍ ບໍ່ມີຜົນຫຍັງເນາະ. ບໍ່ມີຜົນຕໍ່ລົດຊາດ ຫຼືວ່າກິ່ນໃດໆທັງສິ້ນ. ຮອງລົງມາຫັ້ນແມ່ນນ້ຳດື່ມກິ່ນໝາກນາວ ແລ້ວກະລົດນົມນີ້ ຄືຍັງພໍຢູ່ໃນກາງໆຢູ່. ຖາມວ່າກິນໄດ້ບໍ່? ກິນໄດ້. ໃຫ້ກິນບໍ່? ສ່ວນທີ່ແບບ ເຮີ້ຍ ບໍ່ໄດ້ເລີຍ ແບບ ມັນແບບເລີຍຫັ້ນນະ ແບບ ຄືຊາຂຽວເນາະ ມັນບໍ່ໄດ້ ມັນກິນແລ້ວມັນຊິຮາກນະ. ໂດຍປົກກະຕິເຮົາກໍບໍ່ໄດ້ມັກກິນຫຍັງຫວານຢູ່ແລ້ວ ມັນບໍ່ໂອເຄອະ. ແລະແລ້ວມາຮອດຈຸດນີ້ເນາະ ການຣີວິວຂອງເຮົາກໍໄດ້ສິ້ນສຸດລົງແລ້ວ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ. ບາຍບາຍ.